ໃຊ້ຖົງຢາງຂອບແຄບເປັນວັດຖຸດິບເດີ. ຂໍຂອບໃຈລູກຄ້າທີ່ວ່າສົ່ງວັດຖຸດິບ ໂດຍສະເພາະແມ່ນຖົງຢາງຂອບແຄບມາໃຫ້ແມ່ຄ້າເນາະ, ແມ່ຄ້າຈຶ່ງໄດ້ເລີ່ມໂຄງການແປຮູບຖົງຢາງຂອບແຄບທີ່ໃຊ້ແລ້ວມືສອງມາເປັນຜະລິດຕະພັນເນາະ, ເຊິ່ງວ່າຈະເປັນຜະລິດຕະພັນແນວໃດຫັ້ນ ແນວໃດນັ້ນແມ່ນເຮົາຕິດຕາມກັນຕອນຕໍ່ໄປເລີຍເນາະ. ຂັ້ນຕອນກໍງ່າຍໆເດີທຸກຄົນ. ຂັ້ນຕອນງ່າຍໆເລີຍເນາະ ກໍຄືວ່າເກັບທ່ອນຖົງຢາງເນາະ, ທຳຄວາມສະອາດ ຕາກໃຫ້ແຫ້ງເນາະ, ແລ້ວກະໄດ້ເປັນໂລ ຫຼືວ່າ 2 ໂລ 3 ໂລ ແລ້ວແຕ່ເນາະ. ໝູ່ເພື່ອນ ຫຼືວ່າລູກຄ້າຜູ້ໃດສົນໃຈຮ່ວມໂຄງການເນາະ, ຮັກສາໂລກຮ້ອນເນາະ, ຮັກສາຄວາມສະອາດສິ່ງແວດລ້ອມ ແລ້ວກະເພື່ອປົກປ້ອງບໍ່ໃຫ້ເກີດພາວະໂລກຮ້ອນເນາະ, ກໍສາມາດຮ່ວມໂຄງການໄດ້ເນາະ ໂດຍການສົ່ງຖົງຢາງຂອບແຄບມາໃຫ້ແມ່ຄ້າເດີເນາະ. ລູກຄ້າສາມາດປ່ຽນເປັນຜະລິດຕະພັນເນາະ ທີ່ວ່າແມ່ຄ້າກຳລັງເຮັດຢູ່ເນາະ ກະໄດ້ ຫຼືວ່າຈະເອົາມາຂາຍໃຫ້ແມ່ຄ້າກະໄດ້ເດີ 1 ກິໂລ 20,000 ກີບເຈົ້າ. ແມ່ຄ້າກໍເປັນຄົນບໍ່ເຄີຍຕຳຫູກ ໄດ້ຕຳຄັ້ງແລກເດ້ນີ້ນະ, ຕຳຫູກໂຊລູກຄ້າເລີຍເນາະ. ຕຳເປັນຕົວຢ່າງເນາະ ວ່າຕ້ອງການປະມານໃດເນາະ, ເຮັດດີໄຊອອກແບບປະມານໃດເນາະ ເພື່ອວ່າໃຫ້ມັນເໝາະສົມກັບຜະລິດຕະພັນທີ່ແມ່ຄ້າຄິດໄວ້ຫັ້ນນະ. ຈະເປັນແນວໃດນັ້ນຕິດຕາມນຳກັນເດີທຸກຄົນ, ເປັນກຳລັງໃຈໃຫ້ແມ່ຄ້າເດີ. ແມ່ຄ້າບໍ່ເຄີຍຕຳຫູກຈັກເທື່ອເນາະ. ລອງເບິ່ງວ່າຊິໄດ້ບໍ່ເນາະທຸກຄົນເນາະ, ຊິງາມບໍ່ເນາະ. ເຊິ່ງວິທີ ແລະ ຂັ້ນຕອນການທີ່ວ່າກະກຽມຖົງຢາງຂອບແຄບມືສອງເນາະ ທີ່ວ່າກ່ອນຈະເອົາມາຕຳຫູກນັ້ນ ກະຢູ່ທ້າຍຄລິບເດີທຸກຄົນ. ເບິ່ງທ້າຍຄລິບເດີ ມີນ້ອງໆເນາະ, ນ້ອງໆນັກຮຽນທີ່ວ່າເພິ່ນມາຮຽນນະ ປັກດິ້ງ ຕຳຫູກເນາະ ແລ້ວກະລ້ຽງມ້ອນເນາະ ມາຊ່ອຍເນາະແມ່ຄ້າເນາະ. ຖ້າວ່າລູກຄ້າທ່ານໃດສົນໃຈເນາະ ຢາກປັກດິ້ງກະດີ ຕຳຫູກກະດີເນາະ ຫຼືວ່າລ້ຽງມ້ອນເນາະ ກໍສາມາດຕິດຕໍ່ແມ່ຄ້າໄດ້ເດີເນາະ. ໂຕໃດທີ່ແມ່ຄ້າຮູ້ເນາະ ແມ່ຄ້າກໍພໍແນະນຳໄດ້ເນາະ, ໂຕໃດບໍ່ຮູ້ແມ່ຄ້າກໍຂໍຕິດໄວ້ຄືເກົ່າເນາະທຸກຄົນເນາະ. ສຳລັບລູກຄ້າເນາະ ທີ່ຍັງບໍ່ທັນຮູ້ເນາະ ຮ້ານຂອງເຮົາແມ່ນຕັ້ງຢູ່ບ່ອນໃດເນາະ, ຮ້ານຂອງພວກເຮົາແມ່ນຕັ້ງຢູ່ບ້ານທົ່ງຈະເລີນເດີທຸກຄົນ ເມືອງຫຼວງພະບາງ ແຂວງຫຼວງພະບາງເນາະ. ພວກເຮົາມີສວນມ້ອນຢູ່ທີ່ບ້ານຈານເໜືອ ເມືອງຈອມເພັດ ແຂວງຫຼວງພະບາງເດີ. ແລະເຮົາຍັງມີສາຂາສອງເນາະທຸກຄົນ ຕັ້ງຢູ່ບ້ານດົງໂພສີເນາະ. ຖົງຢາງຂອບແຄບມືສອງເນາະ ຕຳອອກມາແລ້ວຈະງາມໆແບບນີ້. ໂຕນີ້ເປັນຖັງປີ້ນເດີທຸກຄົນເດີ ແຕ່ວ່າລູກຄ້າສັງເກດເບິ່ງ ສີ ແລະເນື້ອມັນງາມຫຼາຍເນາະ. ແລະນ້ອງໆກໍຊ່ວຍແມ່ຄ້າເນາະ ກະກຽມຖົງຢາງມືສອງທີ່ໃຊ້ແລ້ວ ທີ່ວ່າລູກຄ້າສົ່ງມາເນາະ ກໍຄືວ່າມາທຳຄວາມສະອາດເນາະ ແລ້ວກໍມາຕັດຕາມທີ່ເຫັນໃນຄລິບນີ້ເລີຍເນາະ. ມາຕັດແລ້ວກໍມາກ່ຽວມາພັນເນາະ. ນ້ອງໆເພິ່ນມີຄວາມສຸກ ເອັນຈອຍຫຼາຍເນາະ ເພາະວ່າເປັນແຮງບັນດານໃຈໃຫ້ທຸກຄົນໃນການຮັກສາສິ່ງແວດລ້ອມເດີ. ນ້ອງໆເພິ່ນກໍໜ້າຮັກທຸກຄົນເລີຍເນາະ. ແມ່ຄ້າບອກວ່າມາຊ່ອຍແດ່ກໍມາຊ່ອຍແມ່ຄ້າເນາະ ສີ່ຫ້າຄົນຫຸ້ມໃສ່ເນາະ ຕັດຖົງຢາງບຶດດຽວໜຶ່ງເນາະ ຕັດບຶດດຽວໜຶ່ງໝົດເປັນໂລ 2 ໂລເລີຍເນາະ. ຕຳແລ້ວແລ້ວເນາະ ຖົງຢາງກໍຈະງາມແບບນີ້ເດີທຸກຄົນເດີ. ຕິດຕາມຕອນຕໍ່ໄປເນາະ ແມ່ຄ້າຈະແປຮູບໃຫ້ເບິ່ງເນາະວ່າຈະເປັນຫຍັງ. ຢ່າລືມກົດໄລກົດແຊເປັນກຳລັງໃຈໃຫ້ແມ່ຄ້າເດີທຸກຄົນ. ບາຍບາຍ ຄລິບໜ້າເຈີກັນໃໝ່ເນາະ.